ຮັລໂຫຼ ສະບາຍດີເນາະ ສະບາຍດີ ສະບາຍດີເບິດທຸກຄົນ. ມື້ນີ້ຂ້ອຍຊິມາຣີວິວເລື່ອງທຸລະກິດທີ່ຂ້ອຍໄດ້ເຮັດຢູ່ ວ່າລາຍໄດ້ ລາຍເສຍ ການລົງທຶນເປັນແນວໃດເນາະ. ເອົາເນາະ ຊິພາເຂົ້າໄປເບິ່ງ. ກ່ອນອື່ນຕ້ອງສະໝັກກ່ອນໃດ໋ ຈັ່ງເຂົ້າໄດ້ ຄືຂ້ອຍໃດ໋ ສະໝັກ ບໍ່ໄດ້ສະໝັກເຂົ້າບໍ່ໄດ້ໃດ໋. ມັນເປັນລະຫັດໃຜມັນໃດ໋ ມັນເປັນຢູເຊີ ຢູເຊໃຜມັນເດີ ບໍ່ແມ່ນຊິເຂົ້າສຸ່ມສີ່ສຸ່ມຫ້າໄດ້ເດີ. ກ່ອນອື່ນເນາະ ກ່ອນອື່ນເນາະ ນີ້ຈະມີຊື່ຂອງຂ້າພະເຈົ້າ ແລ້ວກໍພາສເວີດເນາະ. ເອົາໂລດ ໃຜແຮັກໄດ້ກໍແຮັກໂລດ ແຮັກໄດ້ກໍໄດ້ເງິນຂ້ອຍ ແຮັກໄດ້ກໍເຈົ້າເກັ່ງວ່ານັ້ນ ແຮັກໂລດ. ນີ້ເນາະ ແຜນຄວບຄຸມ ຕົວໃດອ້າຍ ຕົວລາຍສົດນະ ແລ້ວກໍຍອດຄົງເຫຼືອ ຍອດຄົງເຫຼືອ 4 ໂດລາເນາະ 4 ໂດລາຈຸດ 17 ເຊັນເນາະ. ຂ້ອຍເຮັດມານີ້ກໍປະມານ 43 ມື້ 43 ມື້ນີ້ແຫຼະເນາະ 43 ມື້ເນາະ. ຂ້ອຍໄດ້ຢູ່ 57 ໂດລາ ຂ້ອຍໄດ້ເນາະ. ຂ້ອຍຖອນອອກໄປແລ້ວ ຂ້ອຍຖອນອອກໄປວານຊືນ. ອັນນີ້ເຫຼືອຢູ່ 4 ໂດລາ 4 ຫຼຽນເນາະ. ອັນນີ້ກໍເປັນກຳໄລ ກຳໄລ ກຳໄລທັງໝົດ. ອັນນີ້ກໍເປັນບອດ ເປັນບອດ ເປັນບອດ 100 ເປັນບອດ 100 ເນາະ ເປັນບອດ 100. ຂ້ອຍຊິມາພາມາເບິ່ງໂຕນີ້ເນາະ ປະຫວັດ ປະຫວັດ ປະຫວັດການຈ່າຍເງິນຂອງບໍລິສັດໃຫ້ເຮົາເນາະ. ເຈົ້າ. ໂອ້ ນີ້ເນາະ ນີ້ໆໆ ໂອ້ຍ ຫຼາຍແທ້ໆເດ້ພີ່ນ້ອງ. ເບິ່ງກ່ອນເນາະ ຕັ້ງແຕ່ມື້ຂ້ອຍເລີ່ມສະໝັກພຸ້ນເນາະ ມື້ຂ້ອຍເລີ່ມເຮັດພຸ້ນເນາະ ວັນທີ 11 ແມ່ນບໍ່ອ້າຍ? ເຈົ້າ. 11 ມີນາບໍ່? ແມ່ນລະເຈົ້າ. ເດືອນ 2 ຫັ້ນໃດ໋. ເຈົ້າ ເຈົ້າ. ມີນາ ກຸມພາບໍ່ ດຽວນີ້ເມສາ. ໂອ້ ວ່າຄົນລາວບໍ່ໄດ້ ບໍ່ຮູ້ນີ້ ນີ້ເນາະ ວັນທີ 11 ມີນາຄົມ ປີ 2019 ນະເວລາ 11 ໂມງ 59 ນາທີ 11 ໂມງຄືນເດີ ແມ່ນ 11 ໂມງກາງເວັນເດີ. ບໍລິສັດປັນຜົນມາໃຫ້ເນາະ 1.19 ໂດລາເນາະ ຂ້ອຍລົງໄປ 100 ຫຼຽນ. ເຈົ້າ. ວັນທີ 11 12 13 14 15 ເນາະ ເປັນ 5 ມື້ເດ້ ຈັນຫາສຸກເດ້ເພິ່ນຈ່າຍເນາະ ເສົາອາທິດເພິ່ນບໍ່ໄດ້ຈ່າຍເດີ. ໄດ້ຕາມມື້ເນາະ ໜ້ອຍຫຼາຍເນາະ. ໂອ້ ແມ່ນໆ ອ້າຍ ແມ່ນໆ. ແລ້ວກໍມາວັນທີ 18 19 20 21 22 23 24 ເນາະ 25 ເນາະ 26 27 28 ເນາະ. ນີ້ໆໆໆເນາະ ບໍ່ເວົ້າຫຼາຍມັນເຈັບຄໍເນາະ. ຂຶ້ນມາພີ້ແຫຼະເນາະ ຈົນຮອດມື້ວັນທີ 8 ເດືອນ 4 ແມ່ນບໍ່ອ້າຍ? ເຈົ້າ. ວັນທີ 8 ເດືອນ 4 ເນາະ ຕອນເວລາ 2 ໂມງ 3 ໂມງຍັງເນາະ ຂ້ອຍຖອນເງິນເນາະ ຂ້ອຍຖອນໄປ ລາວໆ ຂ້ອຍຖອນໄປ 56 50 ຫຼຽນ ບໍ່ແມ່ນ 56 50 ຫຼຽນເນາະ ຂ້ອຍຖອນໄປ. ທາງບໍລິສັດເນາະ 53 ພຸ້ນແຫຼະ ຂ້ອຍຖອນເນາະ ອ້າຍເນາະ 53 ຫຼຽນ ແຕ່ເພິ່ນຫັກ 2 ຫຼຽນເດ້. ຄ່າທຳນຽມ ເພິ່ນຫັກຄ່າທຳນຽມ ກໍເລີຍເຫຼືອມາແຕ່ 50.66 ໂດລາເນາະ. ແລ້ວກໍມື້ວັນທີ 8 ນີ້ເນາະ ເພິ່ນກໍໃຫ້ມາອີກ 1.3 ວັນທີ 9 ກໍ 1.2 ວັນທີ 10 ຄືນນີ້ເນາະ ກັນ ມື້ນີ້ວັນທີ 10 ບໍ່ 11 ແລ້ວເນາະ ມື້ນີ້ເນາະ. ເຈົ້າ. ມື້ຄືນນີ້ເນາະ ວັນທີ 10 ຄືນນີ້ກໍໄດ້ 1.5 ແມ່ນບໍ່ອ້າຍ ແມ່ນບໍ່? ແມ່ນແລ້ວເນາະ ວັນທີ 10 ຄືນນີ້ກໍໄດ້ 1.5. ກູ້ໄພ ກູ້ໄພກໍກາຍເນາະ ຢູ່ທາງພຸ້ນເນາະ ບໍ່ກ່ຽວກັບເຮົາເນາະ. ກ່ຽວກັບເຮົາ ເຮົາເວົ້າເລື່ອງທຸລະກິດນີ້ເນາະ ແຕ່ລະມື້ ແຕ່ລະມື້ເພິ່ນກໍຈະໃຫ້ສ່ຳນີ້ ສ່ຳນີ້ ສ່ຳນີ້ເນາະ ອີງຕາມມື້ເງິນຂຶ້ນເງິນລົງ ອີງຕາມຕະຫຼາດຊື້ຂາຍເພິ່ນເນາະ. ລາຄາສູງເຮົາກໍໄດ້ສູງແດ່ ລາຄາບໍ່ສູງເຮົາກໍໄດ້ບໍ່ສູງປານໃດ. ເຮົາຊິມາເບິ່ງຫຍັງອີກເນາະ ເບິ່ງ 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 ອັນນີ້ລາຍງານການຖອນເງິນເນາະ ເບິ່ງ ໂອ້ ໄດ້ອ້າຍ ພັດລົມ ລາຍງານການຖອນເງິນເດ້ ຈຳນວນເດ້ 50.66 ຫຼຽນນີ້ລ່າສຸດເນາະ ເພິ່ນຫັກໄປເນາະ. ອັນນີ້ກໍຄື ອັນນີ້ທຸລະກຳເນາະ ວັນທີ 8 ເດືອນ 4 2019 ເນາະ. ນີ້ເນາະ ການຖອນເງິນສ່ຳນີ້ເນາະ ກໍຖືວ່າລຽບຮ້ອຍ. ວ່າສົນໃຈເນາະ ມີແຕ່ທັກຫາ. ເພິ່ນກໍຖອນໄປລຽບຮ້ອຍເນາະ. ຂ້ອຍຖອນວັນທີ 8 ເນາະ. ເຮົາຊິມາເບິ່ງວັນທີ 8 ຂ້ອຍຖອນເງິນເນາະ. ເຮົາຊິເຂົ້າມາເບິ່ງອີເມວ ວ່າຊັ້ນຊະ ອີເມວ ອີເມວ ອີເມວເພິ່ນໄດ້ແຈ້ງມາເນາະ ອີເມວຂອງ FX ເພິ່ນໄດ້ແຈ້ງມາວ່າ ຂ້ອຍໄດ້ຖອນເງິນລຽບຮ້ອຍແລ້ວ ເພິ່ນວ່າເນາະ. ອັນເດ Hello ອັນນີ້ກໍຊື່ທີ່ວ່າຂ້ອຍໃຊ້ນັ້ນເນາະ ໃຊ້ຫຼິ້ນ ໃຊ້ລົງທຶນ. ອັນນີ້ເພິ່ນວ່າ ຄຳຂໍຖອນເງິນຂອງຄຸນໄດ້ຖືກອະນຸມັດແລ້ວ. ຄຸນຖອນໄປ 50.66 ເນາະ. ນີ້ກໍຕາມນີ້ເນາະ ກໍຖືວ່າມັນເຂົ້າມື້ວັນທີ 9 ແມ່ນບໍ່ວະ? ເບິ່ງກ່ອນເດີ ເຂົ້າວັນທີ 9 ເນາະ ນີ້ເນາະ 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 ວັນທີ 9 ຕອນ 10 ໂມງເນາະ ຕອນ 10 ໂມງ 42 ນາທີ 10 ໂມງຂອງມື້ໃໝ່ເນາະ ເງິນເຂົ້າເນາະ ໃຊ້ເວລາການຖອນ 24 ຊົ່ວໂມງ. ເຈົ້າ. ຕາມນັ້ນເນາະ ແລ້ວກະ 10 ໂມງ ແລ້ວກະປະມານ 12 ໂມງເນາະ ຕອນກິນເຂົ້າເນາະ ແລ້ວກະເງິນກໍໄດ້ໂອນເຂົ້າບັນຊີຂອງຂ້ອຍລຽບຮ້ອຍເນາະ 50 ໂດລາເນາະ ເພິ່ນຖອນ ເພິ່ນໂອນເຂົ້າເນາະ. ໂຕນັ້ນ ໂຕແອັບໂຕນີ້ມັນບໍ່ສາມາດຊິບັນທຶກໜ້າຈໍໄດ້ເນາະ ມັນປ້ອງກັນການແຮັກ. ເຖິງຂ້ອຍ